ໂອ້ໂທ້ ສະບາຍດີທ່ານຜູ້ຊົມທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງບ່າວລັດຄົນເດີນທາງ. ວິດີໂອນີ້ເດີນທາງມາຮອດໝູ່ບ້ານສົບສະລຸງ ຈຸດຊົມອ່າງຄຳ ຫຼືວ່າຕາແສງອ່າງຄຳ ເມືອງວິລະບູລີ ແຂວງສະຫວັນນະເຂດ. ໝູ່ບ້ານນີ້ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບະໂລເດ້, ເປັນໝູ່ບ້ານທີ່ວ່າໄຟຟ້ານີ້ກໍເຂົ້າມາຮອດແລ້ວ, ແຕ່ວ່າຄື້ນອິນເຕີເນັດມືຖືນີ້ຍັງຍາກລຳບາກໄປ ມີເປັນບາງຈຸດບາງບ່ອນ. ເປັນໝູ່ບ້ານພູຜາປ່າດົງອ້ອມຮອບ. ໄປຊ້ອນບໍ່? ສະວິງເຕັມເລີຍ. ພວກໂຕຢ້ານກ້ອງວ່າລະ. ໂອ້ ຖືສະວິງຜູ້ລະອັນຜູ້ລະອັນເລີຍເນາະ ສີ່ຄົນ. ໄກບໍ່ໄປຊ້ອນນັ້ນລະ? ໄປ ໄປສາວນ້ອຍບ້ານສົບສະລຸງ ໄປຊ້ອນ. ຮອດພຸ້ນລະ ລິບເຂົ້າປ່າ. ແມ່ນ້ຳເຊໄດ້ລົງນີ້ໄດ໋ ລົງບ່ອນເຂົາເຈົ້າລົງນະ ແມ່ນ້ຳເຊສະຫງີ. ອະນຸຍາດ ຕອນນີ້ເດີນທາງມາຮອດເຮືອນນ້ອງລຳສະໄໝ ຫຼືວ່າບ້ານນ້ອງລຳສະໄໝນີ້ ຫຼັງນີ້ແຫຼະທຸກຄົນເດີ ບ້ານສົບສະລຸງ ດາລາຂວັນໃຈຂອງໃຜບາງຄົນ. ເພິ່ນບໍ່ຢູ່ເທົ່າໃດ. ຕອນນີ້ເຮົາມາຮອດ 9 ໂມງປາຍ 10 ໂມງແລ້ວ ສວາຍແລ້ວ. ສະບາຍດີແມ່ ແມ່ຊິໄປໃສນີ້? ຖືຜ້າ ຮະ? ສະບາຍດີ ໄປໃສແມ່? ຊິໄປໃສຖືຜ້ານະ ເລຍນະ? ໄປຊ້ອນຄຳ ໂດຍ ໄປບາງຄຳ ເຊສະຫງີນີ້ເນາະ ຢູ່ລຸ່ມນີ້. ປາເດ້ ໝູໂຕບັກໃຫຍ່ເດ້. ເພິ່ນໄປແຕ່ເຊົ້າ ເຊົ້ານີ້ເຫັນຢູ່ບໍ່ລຳສະໄໝນະ? ຢາກມາຫາເພິ່ນ ມີ FC ໃຫ້ມາຫາ ທ່ານຜູ້ຊົມໃຫ້ມາຫາຜູ້ສາວລຳສະໄໝ. ເຂົາເຈົ້າໄປແລ້ວເນາະ ເຂົາໄປໄຮ່ໄປສວນແລ້ວ ຕາເບິ່ງເນາະ. ຕອນແລງລາວມາບໍ່ ກະເບິ່ງ? ມາຕອນແລງເນາະ. ພໍດີເຮົາກັບ ພໍດີຂາເຮົາກັບ. ໄປບາງຄຳ ໄປກັບຜູ້ໃດແມ່? ໄປກັບຜົວ. ຍັງຖ້າຜົວບໍ່ດຽວນີ້ນະ? ໂດຍ ຖ້າຄູ່ ຖ້າຄູ່ຖ້າໝູ່. ໂອ້ ອັນນີ້ອຸປະກອນເຈົ້າເນາະ ບາງເທື່ອນີ້ເນາະ ຂໍອະນຸຍາດເອົາມືຊີ້ພີ່ນ້ອງເອີຍ ບາງນີ້ ບາງໂຍມອາລູມິນຽມຂະແໜງໃດ ນີ້ແຫຼະເຄື່ອງມືຫາກິນ ໄດ້ທອງຄຳ ແຮ່ທອງຄຳຢູ່ຕາມສາຍນ້ຳ ຍັງພໍໄດ້ຢູ່ບໍ່? ໄດ້ບໍ່ ມື້ລະແດງສອງແດງເທົ່ານັ້ນເນາະ. ຊ່ວງນີ້ມັນເປັນຊ່ວງທີ່ວ່າງເນາະ ແລ້ວທາງໄຮ່ທາງສວນ ແລ້ວກໍໄປບາງຄຳ ໄດ້ມື້ລະແສນສອງສາມແສນ ອີງຕາມໂຊກໝານໃຜລາວເນາະ. ປັບໂຊກໄດ້ເປັນບາດຊະບະເນາະ ຄັກແລ້ວ. ໄກ່ກໍຫຼາຍໆ ພີ່ນ້ອງເອີຍ ເພິ່ນລ້ຽງ. ຕອນນີ້ເຮົາກໍເດີນທາງມາພ້ອມກັບທີມງານນີ້. ສະບາຍດີ. ສະບາຍດີ. ບາງຄົນກໍອາດຈະເຄີຍເຫັນເປັນ FC ເພິ່ນເນາະ ບ່າວຄິດພາເລາະ ຊ່ອງຢູທູບຂອງເພິ່ນ. ເດີນທາງນຳກັນໄດ້ເບິ່ງນີ້ເດ້ ຍາວໆເລີຍ. ເຮົາຈະເຂົ້າໄປເລິກໝູ່ບ້ານກະລ່ອງກະລ່າຍພຸ້ນແຫຼະ ເຂົ້າໄປໃນພຸ້ນແຫຼະ ໄປບ່ອນຍອດຫວາຍ ໄປຫ້ວຍພຸ້ນແຫຼະ. ແສງແດດກຳລັງເຈີດຈ້າ. ເປັນໝູ່ບ້ານຂອງພີ່ນ້ອງຊົນເຜົ່າບລູ. ອາຊີບຫຼັກຂອງຄົນຊາວບ້ານກໍຄືການເຮັດໄຮ່ ເຮັດສວນ ປູກໄມ້ວິກ ປູກຢາງບົງ ລ້ຽງງົວ ລ້ຽງຄວາຍ ລ້ຽງແບ້ ພື້ນຖານ. ໄປໃສພໍ່ ຫາກິນ? ນີ້ຄູເຈົ້າເນາະ. ປາໂທ້ ໜຶ່ງແດງ ສອງແດງ ສາມແດງ ສີ່ແດງແລ້ວເດ້ ຄັນຜູ້ລະແດງອະ. ໜຶ່ງແດງ ສອງແດງ ສາມແດງ ໜຶ່ງແດງນີ້ ສອງແດງ ສາມແດງ ສີ່ແດງ ຄັນຜູ້ລະແດງນີ້. ເອົາຫູນແລ້ວເນາະ ເອົາຫູນແລ້ວເນາະ. ພຸ້ນ ສາຍນ້ຳຢູ່ແຄບນີ້ໂລດໄດ໋. ໄກບໍ່ ໄກບໍ່ໄປອະ? ໄກ. ເລາະຕາມສາຍນ້ຳນີ້ແຫຼະ. ຢູ່ຈຸດນີ້ຈະມີໂຄງການປ່າສະຫງວນແຫ່ງຊາດລະວິງລະເວີນ ພີ່ນ້ອງ ມັນຈະເຊື່ອມໂຍງກັນກັບເຊໂປນເລີຍໄດ໋ນີ້. ຄັນເລາະໄປຕາມແຜນທີ່ນີ້ນະ ເລາະໄປເຊິ່ງພຸ້ນແຫຼະ ເຊິ່ງນານີ້ ໜ້າຈະແມ່ນຂ້າມເຂົາລູກນັ້ນໄປ ຈະເປັນ ຕົກເປັນເຂດເຊໂປນບາງເທື່ອ. ຕອນນີ້ມັນຢູ່ເຂດເມືອງວິລະບູລີ ແຂວງສະຫວັນນະເຂດເນາະ ຊົນນະບົດແຫ່ງໜຶ່ງຂອງເມືອງພູແດນໜາວ. ເມື່ອຄືນນີ້ເຮົາພັກຢູ່ຈຸດຊົມອ່າງຄຳ ອາກາດເຢັນສະບາຍ ບໍ່ໄດ້ເປີດແອເລີຍ. ໂຕນີ້ຄົກ ເອີຍ ສາກ ອັນນີ້ ສາກຕຳເຂົ້າ. ຫຼາຍຄອບຄົວຍັງຄົງຕຳເຂົ້າດ້ວຍຄົກມື. ແລະ ເຮົາ ແລະ ທີມງານຈະເລາະໆເບິ່ງບັນຍາກາດວິຖີຊີວິດພາຍໃນໝູ່ບ້ານ ວ່າເປັນຈັ່ງໃດ. ແລະ ນີ້ຄືສາຍນ້ຳເຊລະງີ. ຢູ່ຫວ່າງຫັ້ນເຂົາເຈົ້າກໍເຮັດສວນຜັກສວນຫຍັງຢູ່ຟາກອັນນັ້ນ. ສາຍນ້ຳກຳລັງເຫີດແຮງ ແຕ່ວ່າມັນໄຫຼຕະຫຼອດປີຢູ່ໃດ໋ ເຫີດແຮງກໍມັນຍັງມີນ້ຳໃຫ້ໃຊ້ຢູ່ຕະຫຼອດປີ ໃຊ້ເຢັນຕະຫຼອດ. ສະບາຍດີ. ໂອ້ ໝານຢູ່ບໍ່? ມື້ໃດມື້ໃດ ມື້ໃດມື້ບໍ່ໄດ້ເນາະ. ໄດ້ມື້ໃດ. ໂດຍ ຂໍໃຫ້ມັນໝານເດີພໍ່ເດີ. ເຈົ້າ. ຄ່ຳພຸ້ນແຫຼະຈັ່ງມານີ້ເນາະ. ພ້ອມຜົວພ້ອມເມຍ. ເອົາ ຂໍໃຫ້ມັນໝານ. ບັງຢູ່ໃສ? ຢູ່ພຸ້ນບໍ່? ນີ້ແຫຼະ ຫ້ວຍນີ້. ຫ້ວຍສະຫຼວງນີ້ ຫ້ວຍສະຫຼວງ ຫ້ວຍສະຫຼວງ ຫ້ວຍແກບ ໄດ້ໝົດອະຄ່ຳ. ໂອ້ ຖືກເນາະ ທາງນີ້ ໄດ້ໝົດແຖວນີ້ເນາະ. ຫ້ວຍຫຼອດ. ອໍ ໄດ້ ແມ່ເປັນຜູ້ຖືບາງເນາະ. ຖືບາງ. ພໍ່ເປັນຜູ້ຮັບຜິດຊອບຂຸດເນາະ ໄປພຸ້ນແຫຼະ. ເອົາ ຂອບໃຈພໍ່ເດີ ຂອບໃຈແມ່ ເຮັງໆໝານໆ ຂໍໃຫ້ໄດ້ເປັນບາດພຸ້ນເດີ ໄປມື້ນີ້ເດີ. ເຈົ້າ ຫຼານໃຫ້ລ່ຳລວຍເດີເນາະ. ໂດຍ ສາທຸ ສາທຸ. ໂດຍ ໄປ ເພິ່ນໄປຫາຄຳ ຫາທອງຄຳ ເຈົ້າ ຢູ່ໃນນ້ຳ ຢູ່ໃນດິນ ພີ່ນ້ອງເອີຍ. ນີ້ແຫຼະຄວາມອຸດົມສົມບູນຂອງເມືອງລາວ ພີ່ນ້ອງ. ທອງຄຳຫຼາຍ ປະຊາຊົນໄປຫາລ່ອນເອົາຍັງໄດ້. ໄປຫາປາໄວ້ລະ ຖືກະຕ່າຫ້ອຍແອວຂ້າງແນ່. ໂອ້ ເຫັນບໍ່ ຢູ່ນອກໆໄປນີ້ ເດັກນ້ອຍໆນີ້ຮູ້ຫາຢູ່ຫາກິນລະໃດ໋ ຮູ້ວິທີການຊອກຢູ່ຫາກິນລະ. ແຕ່ວ່າຈະຂີ້ອາຍກ້ອງໜ້ອຍໜຶ່ງ. ອັນນີ້ຜູ້ຍິງເດ້ນີ້ ເດັກຜູ້ຍິງເດ້ນີ້ ຫົວໂລ້ນ. ຊາວບ້ານລ້ຽງໝູກີ້ຫຼາຍໆເດ້ພີ່ນ້ອງ ໂຕບັກໃຫຍ່ໆງາມໆ. ໂອ້ ສ່ຳນີ້ນະໝົດ 4-5 ລ້ານກີບບໍ່ ໂຕໃຫຍ່ສຸດນີ້ ດອນຈຸດພູນລະ. ນີ້ເຂົາເຈົ້າກໍເກືອໃສ່ຫ້າງ ແລະ ເກືອຮ່ຳເກືອຫຍັງ. ເຮົາສາມາດແນມເຫັນພູເຂົາທີ່ສວຍງາມ. ເຮົາມາຢືນຢູ່ຂ້າງຫຼັງຂອງໝູ່ບ້ານ. ອາຊີບຫຼັກຂອງຊາວບ້ານກໍຄືທີ່ເວົ້າໄປຫັ້ນແຫຼະເມື່ອກີ້ນີ້ເນາະ ເຮັດໄຮ່ ເຮັດສວນ ແລ້ວກະບາງຄອບຄົວກໍມີໄຮ່ ມີນາ ລ້ຽງສັດ. ເຮົາຈະເລາະເບິ່ງບັນຍາກາດຫຼາຍໆບ່ອນເນາະ ຈຸດຂອງໝູ່ບ້ານນີ້. ຊາວບ້ານນີ້ເຮັດຫ້ອງນ້ຳຫ້ອງໃນ ແລະ ໝູ່ບ້ານນີ້ຄ່ອນຂ້າງວ່າພັດທະນາໄດ໋ ເປັນຊົນນະບົດທີ່ຄ່ອນຂ້າງພັດທະນາທຸກຄົນເອີຍ. ຍັງເສຍແນວດຽວ ຖະໜົນເຂົ້າມາຢາກລຳບາກໜ້ອຍໜຶ່ງ ແລ້ວກະອິນເທີເນັດມີເປັນຈຸດເປັນຈຸດ. ຈຸດນີ້ຍັງຄົງຕຳເຂົ້າດ້ວຍຄົກມືເຊັ່ນດຽວເຊັ່ນກັນກັບຢູ່ບ່ອນຈຸດແລກ. ນີ້ ປາໂທ້ ຮັງໄກ່ເພິ່ນ ຄອກໄກ່ເພິ່ນຫຼາຍເດ້ ເອົາມາໂຮມໄວ້ຢູ່ນີ້ເລີຍ. ຄືຊິໄຂ່ເຕັມເລີຍ. ດຽວເຫັນເພິ່ນເຮັດກິດຈະກຳ ເພິ່ນເຮັດກິດຈະກຳຢູ່ເທິງ ກຳລັງຟັດເຂົ້າຢູ່. ສະບາຍດີ ສະບາຍດີ. ເຂົ້າໄຮ່ຫຼືເຂົ້ານາເຈົ້າຟັດນະ? ເຂົ້ານາ. ກິນຫຍັງ ກິນສົ້ມບໍ່? ຂ້າງຫຼັງຂອງໝູ່ບ້ານເພິ່ນປູກໄມ້ວິກຫຼາຍໆເດ້. ພຸ້ນ ກຳລັງສູງພຽງຖ້ວມຫົວແລ້ວ ເທິງໂນນພູ. ຂໍອະນຸຍາດ ລາວກິນມ້ຽງ ທາງວັງມີ ພີ່ນ້ອງເອີຍ. ປະ ເປັນຕາແຊບແທ້. ອັນນີ້ລູກເຈົ້າບໍ່? ຢ່າວ່າລູກ ຫຼານ. ຂໍອະນຸຍາດນັ່ງ. ແຈ່ວຫຍັງຈະເຮັດນີ້? ແຈ່ວຂີ້ສູບບໍ່? ປາໂທ້ ເປັນຕາຄັກແທ້. ຕຳໃສ່ຫຍັງນີ້? ຂີງນຳບໍ່? ໂອ້ ໃສ່ຂີງນຳ. ຈະແຍກເຂົ້າ ເອົາແກບ ເອົາຫຍັງອອກ. ອາກາດດີໆ ເຖິງຈະມີແດດແຮງ ແຕ່ວ່າມັນບໍ່ໄດ້ຮ້ອນປານໃດເດ້. ອາກາດເຢັນຊຸ່ມຊ່ຳຂຶ້ນມາ. ທີ່ນີ້ມັນເປັນເຂດພູດອຍສູງ. ແສງແດດດີ ສ້າງຄວາມອົບອຸ່ນ. ເສັ້ນທາງທີ່ເຮົາເດີນທາງມາທາງນັ້ນແຫຼະທຸກຄົນເອີຍ. ທີ່ເຮົາຈະເດີນທາງຜ່ານມາທາງນີ້ບາດນີ້. ເດີນທາງເລິກເຂົ້າໄປພາຍໃນໝູ່ບ້ານ. ຕອນນີ້ 10 ໂມງຕອນສວາຍລະ. ຜູ້ຄົນອອກປ່າອອກດົງ ອອກໄຮ່ອອກສວນ ໄປຫາຢູ່ຫາກິນເບິດ. ບາງຄົນກໍເຂົ້າໃນເມືອງ. ຈາກນີ້ຫາຕົວເມືອງວິລະບູລີນີ້ ໂອ້ ໄກເດ້. ບໍ່ແມ່ນ 50 ກິໂລແມັດພຸ້ນບໍ? ຂ້າມພູຂ້າມຜາໄປພາກນັ້ນພຸ້ນແຫຼະ ຈັກເທົ່າໃດລູກເພື່ອຊິຮອດເມືອງ. ສວຍງາມ. ໝູ່ບ້ານມີພູຜາອ້ອມຮອບ, ພູເຂົາອ້ອມຮອບຫຼາຍລູກສະຫຼັບຊັບຊ້ອນກັນ. ສວຍງາມແຮງທຸກຄົນເອີຍ. ນອນເວັນຢ່າງສະບາຍອຸລາ, ນອນເຢັນຢ່າງສະບາຍອຸລາເລີຍ. ໂອ້ ລູກມັນຫຼາຍໆ ພີ່ນ້ອງເອີຍ. ປ້າ ຢູ່ໃນເງົາໄມ້ອະ ສຸດຍອດເລີຍ. ໂອ້ ໝູດອນ. ຢູ່ບ່ອນຫັ້ນມີລີງນະ ໄດ້ຂໍອະນຸຍາດເຈົ້າຂອງ. ໂອ້ ເຂົາເຈົ້າມັດໄວ້ ມັນກໍລ້ຽງໝູເສີຍນີ້ ລ້ຽງລູກໝູ ຫຼິ້ນນຳລູກໝູເສີຍ. ບໍ່ແມ່ນຍາດກິນນົມ ແຍ່ງນົມລູກໝູຢູ່ບໍ່ຈັກນະ. ສົງໄສເດີພີ່ນ້ອງເດີ. ເຈັກໆ ໂອ້ ເຂົາເຈົ້າລ້ຽງ ມັນລ້ຽງລູກໝູ ແຕ່ວ່າສົງໄສຢ້ານຍາດນົມລູກໝູຢູ່ນີ້ ເບິ່ງ. ຈິກໆໆໆໆ ໂອ້ໂຫ ໝູລາດພີ່ນ້ອງ ເຖິງໂຕຊິດອນ ແຕ່ວ່າເປັນໝູລາດ. ໂອ້ ສວຍງາມ ຍາມຄ່ຳໆແຮງສວຍງາມຢູ່ແຖວນີ້ ຕົກລະດູຝົນແຮງງາມ. ໄດ້ທີມງານນີ້ ເດີນທາງອອກຈາກໝູ່ບ້ານສຸກສະລຸງແລ້ວ ເຮົາຈະໄປໃສ່ໝູ່ບ້ານປາກກ້ອຍ ໝູ່ບ້ານສະເລາະ ບາດນີ້ນະ. ພັກກ່ອນໜ້ອຍໜຶ່ງທຸກຄົນເອີຍ ຈັກໜ້ອຍຈຶ່ງເດີນທາງຕໍ່. ພັກລົດກ່ອນ ຈອດລົດ ມັນປີນພູໂພດ ພູຫຼາຍ ພູເຂົາຫຼາຍ ດອຍຫຼາຍ. ວ້າ ຕົ້ນໄມ້ ໂອ້ ລົດທ່ຽວຫຼາຍຢູ່ເດ້. ວ້າ ໂຕ ຂີ້ຝຸ່ນໄງກຸ້ມ.